ເປັນຫຍັງເຮົາເຂົ້າມາໃນວົງການເທຣດແລ້ວ ຫຼືວ່າມືໃໝ່ກຳລັງເລີ່ມເຂົ້າມາ ບໍ່ສາມາດສ້າງກຳໄລໄດ້ ເປັນຍ້ອນສາເຫດຫຍັງ? ສຳລັບຄລິບນີ້ແມ່ນຂ້ອຍຈະມາຍົກພຽງ 10 ຫົວຂໍ້ເນາະວ່າ ເປັນຫຍັງເທຣດເດີມືໃໝ່ເຂົ້າມາໃນວົງການເທຣດແລ້ວບໍ່ສາມາດສ້າງກຳໄລໄດ້. ໜຶ່ງນີ້ແມ່ນເຂົ້າເທຣດໂດຍບໍ່ມີແຜນ. ເຂົ້າໄປປຶບ ເຫັນລາຄາມັນຂຶ້ນມັນລົງ ກົດຢ່າງດຽວ ໂດຍບໍ່ມີການວາງແຜນກ່ອນວ່າ ເຮົາຈະກົດຊື້ຫຼືກົດຂາຍ ອໍເດີທີ່ເຮົາຈະອອກໄປນີ້ມັນໄປຕາມເທັກນິກຂອງເຮົາບໍ່ ໄປຕາມແຜນຂອງເຮົາບໍ່ ໂດຍບໍ່ວິເຄາະກ່ອນເນາະ ອອກແບບເຫັນລາຄາມັນຂຶ້ນກະຊື້ເລີຍ ເຫັນລາຄາມັນລົງກະກົດເລີຍເນາະ. ສອງ ໃຊ້ເງິນຫຼາຍເກີນໄປ ກະຄືອອກອໍເດີໃຫຍ່ເກີນໄປເນາະ ເຕີມເຂົ້າມາ 100 ອອກອໍເດີລະ 50 ຫຼຽນ 60 ຫຼຽນ 70 ຫຼຽນ ໂດຍບໍ່ວາງແຜນກ່ອນວ່າ ເຮົາມີງົບເທົ່ານີ້ ເຮົາຄວນອອກໄມ້ລະຈັກຫຼຽນ ມັນຈັ່ງເໝາະສົມເນາະ. ຂໍ້ທີສາມ ແມ່ນບໍ່ກຳນົດສະຕັອບລອສ ກະຄືເປົ້າໄດ້ເປົ້າເສຍເນາະ ເສຍຕາມເປົ້າກະບໍ່ຍອມຢຸດເນາະ ໄດ້ຄືກັນ ໄດ້ຕາມເປົ້າກະບໍ່ຍອມຢຸດ ເຫັນເທຣດໄດ້ຫຼາຍ ແຮ່ງຢາກໄດ້ເລື້ອຍໆ ບໍ່ຍອມຢຸດ ບໍ່ຍອມພໍ ສຸດທ້າຍໄປພໍຕອນທີ່ພອດແຕກ. ສີ່ ແມ່ນຢາກແກ້ແຄ້ນຕະຫຼາດຄືນ ເວລາທີ່ເທຣດເສຍໄປແລ້ວ ສົມມຸດວ່າເຮົາເຕີມເຂົ້າມາ 100 ເສຍໄປແລ້ວ ໃຈຮ້ອນບາດນີ້ ຄວບຄຸມອາລົມຕົວເອງບໍ່ຢູ່ ເຕີມເຂົ້າມາແກ້ແຄ້ນຄືນ ກະຄືເຕີມມາອອລອິນ ສຸດທ້າຍເປັນຈັ່ງໃດ? ພອດແຕກ ແກ້ຄືນກະບໍ່ໄດ້ເນາະ. ຫ້າ ແມ່ນຢູ່ກັບຕະຫຼາດດົນເກີນໄປ ຢູ່ 2-3 ຊົ່ວໂມງ ອັນນີ້ມັນກະບໍ່ດີເນາະ ເຂົ້າເທຣດປະມານ 5 ນາທີ 10 ນາທີກະພໍແລ້ວເນາະ. ຫົກ ໃຊ້ອິນດິເຄເຕີຫຼາຍເກີນໄປ. ສຳລັບອິນດິເຄເຕີນີ້ແມ່ນຂ້ອຍຢາກແນະນຳໃຫ້ໃຊ້ປະມານໜຶ່ງຫາສອງກະພໍແລ້ວເນາະ ທາງທີ່ດີນີ້ແມ່ນຢາກແນະນຳໃຫ້ໃຊ້ພຽງໜຶ່ງກະພໍ ບໍ່ຕ້ອງໃຊ້ຫຼາຍເກີນໄປ. ເຈັດ ບໍ່ຈັດການຄວາມສ່ຽງ ຄວບຄຸມອາລົມຕົວເອງບໍ່ຢູ່ເວລາທີ່ເທຣດເສຍ. ນີ້ ຂໍ້ນີ້ແມ່ນຫຼາຍໆຄົນນີ້ມັກຈະເຈີເນາະ ເວລາທີ່ເຂົ້າໄປເທຣດແລ້ວ ຄວບຄຸມອາລົມຕົວເອງບໍ່ຢູ່ ສຸດທ້າຍມັກອອລອິນເນາະ. ຂໍ້ນີ້ແມ່ນຂ້ອນຂ້າງວ່າເຫັນຫຼາຍໆຄົນເນາະ ຍັງຈັດການບໍ່ທັນໄດ້ເທື່ອ. ແປດ ເຊື່ອຄົນອື່ນຫຼາຍເກີນໄປ ຄົນອື່ນບອກຊື້ກະຊື້ ບອກຂາຍກະຂາຍ. ສຳລັບໂຕນີ້ແມ່ນຂ້ອຍຢາກແນະນຳໃຫ້ແຕ່ລະຄົນນີ້ໝັ້ນໃຈໃນຕົວເອງເນາະ ເຊື່ອໝັ້ນໃນຝີມືຂອງເຮົາ ເຊື່ອໝັ້ນໃນຕົວເອງທີ່ຕົວເອງຮຽນມາເນາະ ບໍ່ຕ້ອງໄປເຊື່ອຄົນອື່ນຫຼາຍ ເຂົາຈະບອກຈັ່ງໃດກະຢ່າ ໃຫ້ເຊື່ອໝັ້ນໃນຕົວເອງ. ເຮົາວິເຄາະຊື້ກະກົດຊື້ຕາມເຮົາເອງໂລດເນາະ ເຮົາວິເຄາະແບບໃດກະໄປຕາມທີ່ຕົວເອງວິເຄາະເລີຍເນາະ ບໍ່ຕ້ອງໄປເຊື່ອຄົນອື່ນ. ເກົ້າ ແມ່ນການຈົດບັນທຶກ ໂຕນີ້ແມ່ນສຳຄັນເນາະ. ສົມມຸດວ່າເຮົາເທຣດໄດ້ກຳໄລມື້ນີ້ ເຮົາກະຈົດໄວ້ ເຮົາເສຍເທົ່ານີ້ເຮົາກະຈົດໄວ້ ຂ້ອນຂ້າງວ່າສຳຄັນຄືກັນສຳລັບການຈົດບັນທຶກນີ້. ຂໍ້ສຸດທ້າຍນີ້ແມ່ນຄາດຫວັງຫຼາຍເກີນໄປເນາະ ເຂົ້າມາໃນຕະຫຼາດຫວັງຢາກລວຍບາດດຽວ ໂດຍບໍ່ມີການຮຽນຮູ້ ບໍ່ມີການພັດທະນາຕົວເອງ ບໍ່ມີການວາງແຜນ. ເຂົ້າມາປຶບ ຄິດຢ່າງດຽວ ມີແຕ່ຢາກລວຍ ຢາກລວຍ. ຂ້ອຍບອກເລີຍ ໃຜທີ່ຄິດແບບນີ້ໄປບໍ່ລອດ ຕິດລົບທຸກລາຍເນາະ. ເຂົ້າມາໂດຍບໍ່ມີການຮຽນຮູ້ ບໍ່ມີການລອງຜິດລອງຖືກກ່ອນ ຫວັງມີແຕ່ຢາກລວຍຢ່າງດຽວ ຈັ່ງໃດກະໄປບໍ່ຮອດ ບໍ່ລວຍດອກ ມີແຕ່ເຈັ້ງກັບເຈັ້ງເນາະ. 10 ຫົວຂໍ້ນີ້ກະຫວັງວ່າແຕ່ລະຄົນໜ້າຈະຟັງແລ້ວກະລອງພິຈາລະນາເບິ່ງວ່າ ມັນຖືກກັບຕົວເອງບໍ່ເນາະ ເພື່ອຟັງຄລິບນີ້ແລ້ວອາດຈະເຮັດໃຫ້ຕົວເອງນີ້ພັດທະນາຂຶ້ນໄປເລື້ອຍໆ ແລ້ວອາດຈະຢູ່ລອດໃນຕະຫຼາດໄດ້ແບບໄລຍະຍາວ.